ບາຍດີທຸກຄົນ, ມື້ນີ້ກໍຊິມາເວົ້າເລື່ອງແມນຢູເນາະ, ກໍຄືໃສ່ເສື້ອມາປານນີ້ກໍຄື ກູນີ້ກໍເປັນແຟນພັນແທ້ຄົນໜຶ່ງເນາະ, ກໍເຊື່ອວ່າເບິ່ງແມນຢູມາແຕ່ດົນ, ກໍອາດຈະເກີດບໍ່ທັນຍຸກອັນຮຸ່ງເຮືອງດອກ, ແຕ່ວ່າກໍມາຕິດຕາມຊ່ວງຫຼັງໆນີ້ແຫຼະ. ຄືຊຸມື້ນີ້ນະ ມາເບິ່ງຂ່າວເນາະ ວ່າແມນຢູນີ້ທຸ່ມງົບຊື້ກອງຫຼັງ ຊື້ກອງໜ້າ 70-80 ລ້ານ, ແລ້ວກໍມີຂ່າວກັບແບັກ ແມ່ນຫຍັງເກາະ ຄາລອດ ບາເລບາ ຈາກໄບຣຕັນບໍ ລາຄາ 90 ລ້ານປອນ. ກໍຄືເບິ່ງແລ້ວຕົກໃຈເນາະ ວ່າແມນຢູນີ້ເອົາເງິນມາແຕ່ໃສ, ກໍຄືຫຼົ່ນມາຈາກຟ້າບໍ? ເພາະວ່າກ່ອນໜ້ານີ້ກໍຍັງເຫັນຂ່າວຢູ່ວ່າ ແມນຢູມີບັນຫາເລື່ອງເງິນ, ນັກເຕະກໍປ່ອຍບໍ່ອອກ, ນັກເຕະທີ່ເປັນຂີ້ເຫຍື້ອກໍປ່ອຍບໍ່ອອກ, ການາໂຊ ແຣດຟອດ ກໍປ່ອຍຢືມ, ຂາຍອອກກໍຂາຍບໍ່ໄດ້ເນາະ, ກັບແອນໂທນີບໍນີ້ກໍຂາຍບໍ່ໄດ້, ຂາຍແພງກໍຂາຍບໍ່ໄດ້. ແລ້ວຢູ່ໆເອົາເງິນຢູ່ໃສມາຊື້ ມາທຸ່ມຊື້ນັກເຕະ? ແລ້ວສອງສາມມື້ກ່ອນນີ້ກໍເຫັນຂ່າວບອກວ່າ ເປີດໂຕສະໜາມແຄລິງຕັນໃໝ່ ທຸ່ມງົບ 50 ລ້ານປອນ, ບົວລະບັດປ້ອມແປງ ສ້ອມແປງຮຽບຮ້ອຍລະ ເປີດໃຊ້ງານແລ້ວ. ເອົ້າ ຄືວ່າເຮັດໃຫ້ເຮົາມີແບບ ມີກຳລັງໃຈ ຫຼືວ່າມີກະຈິດກະໃຈທີ່ຢາກຈະກັບມາເຊຍຕໍ່ໃນລະດູການນີ້ຫັ້ນນະ, ກໍຄືເລີ່ມມີຄວາມຫວັງລະວ່າ ຢາກເບິ່ງວ່າແມນຢູລະດູການນີ້ຈະເປັນຈັ່ງໃດ, ເພາະວ່າລະດູການກ່ອນກໍທຸ່ມຊື້ແບບນີ້ລະ, ຊື້ແບບນັກເຕະປ່ຽງປ້າງ ຊື້ 80-90 ລ້ານ, ກໍຄືເຮັດໃຫ້ມີຄວາມຫວັງເຊຍແທ້ເຊຍວ່າ, ແຕ່ວ່າເມື່ອຈົບລະດູການແລ້ວ ປົດໂຄ້ດອອກເນາະ ກໍເຮັດໃຫ້ເຟວ ຮູ້ສຶກແບບ ຈັ່ງໃດຕໍ່ ຊິເຊຍຕໍ່ດີບໍ່ວະ? ກໍຄືສະຖານະການແບບນີ້ນະ. ບັດນີ້ລະດູການນີ້ເຮົາກໍຖ້າເບິ່ງນຳກັນເນາະ, ໃຜທີ່ຍັງເຊຍແມນຢູຕິດຕາມເບິ່ງເນາະ, ຂ້ອຍຊິພະຍາຍາມລາຍງານຂ່າວກ່ຽວກັບແມນຢູໃຫ້ຟັງນຳກັນ. ໂອເຄ.